ພື່ອເປັນການຈັດຕັ້ງປະຕິບັດ ແລະ ກະກຽມຕ້ອນຮັບບຸນປີໃໝ່ລາວ. ດັ່ງນັ້ນ, ທາງກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ອອກແຈ້ງການກ່ຽວກັບການເພີ່ມທະວີປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ເພື່ອຮັບປະກັນໃຫ້ງານສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ 2025 ແຕ່ວັນທີ 14 ຫາ 16 ເມສາທີ່ຈະມາເຖິງນີ້ ໃຫ້ມີຄວາມສະຫງົບປອດໄພ. ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ອອກແຈ້ງການເລື່ອງການເພີ່ມທະວີປ້ອງກັນຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວຢູ່ນະຄອນຫຼວງວຽງຈັນ ແຕ່ວັນທີ 14 ຫາ 16 ເມສາ 2025 ທີ່ຈະມາເຖິງນີ້ ເພື່ອເປັນການສືບຕໍ່ເສີມຂະຫຍາຍມູນເຊື້ອຮີດຄອງປະເພນີອັນດີງາມ, ຄວາມສາມັກຄີເປັນປຶກແຜ່ນຂອງປະຊາຊົນລາວບັນດາເຜົ່າ, ເປັນບຸນປາງໃຫຍ່ທີ່ປວງຊົນລາວທັງຊາດ ຖືເອົາໂອກາດນີ້ອວຍໄຊໃຫ້ພອນເຊິ່ງກັນແລະກັນຢູ່ໃນຄອບຄົວ, ເຮັດໃຫ້ຮັບປະກັນໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ສະອາດຈົບງາມ. ດັ່ງນັ້ນ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈຶ່ງໄດ້ອອກແຈ້ງການຄືດັ່ງນີ້. ຂໍແນະນຳ, ໜຶ່ງ, ໃຫ້ບຸກຄົນ, ນິຕິບຸກຄົນ ເປັນຕົ້ນແມ່ນ ພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄົນຕ່າງປະເທດ, ຄົນບໍ່ມີສັນຊາດ, ຊາວຄ້າຂາຍ, ພໍ່ແມ່ປະຊາຊົນ ກໍຄືໃນທົ່ວສັງຄົມ ທີ່ໄດ້ພັກເຊົາ ແລະ ດຳລົງຊີວິດຢູ່ນະຄອນຫຼວງວຽງຈັນ ຕ້ອງມີສະຕິໃນການເຄົາລົບປະຕິບັດຕາມລັດຖະທຳມະນູນ, ກົດໝາຍຂອງລັດ, ພ້ອມທັງເປັນເຈົ້າການປະຕິບັດຕາມແຈ້ງການ, ຄຳສັ່ງຂອງຂັ້ນເທິງວາງອອກຢ່າງເຂັ້ມງວດ. ສອງ, ໃຫ້ບັນດາທ່ານຍົກສູງສະຕິລະວັງຕົວ ໃນການປົກປັກຮັກສາຊັບສິນຂອງລັດຂອງຕົນເອງໃຫ້ດີ, ບໍ່ໃຫ້ຈອດລົດຊະຊາຍ. ຖ້າມີບ່ອນຮັບຝາກລົດຕ້ອງໄດ້ເອົາລົດໄປຝາກ. ເວລາຈອດລົດປະໄວ້ ບໍ່ໃຫ້ເອົາຊັບສິນອັນມີຄ່າປະໄວ້ຢູ່ໃນລົດ. ເອົາໃຈໃສ່ກວດກາສະຖານທີ່ເຮືອນຊານເຄຫາສະຖານ, ບ່ອນຢູ່ອາໄສ ເພື່ອຮັບປະກັນບໍ່ໃຫ້ມີເຫດໄຟໄໝ້ ຫຼື ຖືກພວກຄົນບໍ່ດີສວຍໂອກາດກໍ່ເຫດທີ່ບໍ່ດີ ເຊັ່ນ ການງັດແງະລັກຊັບ ແລະ ອື່ນໆ. ໃນກໍລະນີພົບເຫັນຜູ້ກະທຳຜິດ, ບຸກຄົນທີ່ມີຄວາມລະແວງສົງໄສທີ່ຈະໄປກໍ່ເຫດທີ່ບໍ່ດີ, ຕ້ອງຮີບຮ້ອນແຈ້ງໃຫ້ເຈົ້າໜ້າທີ່ກ່ຽວຂ້ອງທີ່ຢູ່ໃກ້ຄຽງ, ໃນນັ້ນມີອົງການປົກຄອງບ້ານ, ປ້ອງກັນຄວາມສະຫງົບກຸ່ມບ້ານ ຫຼື ໂທແຈ້ງສາຍດ່ວນຂອງເຈົ້າໜ້າທີ່ຕຳຫຼວດເບີໂທ 1191 ເພື່ອມີມາດຕະການສະກັດກັ້ນ ແລະ ແກ້ໄຂໄດ້ຢ່າງທັນການ. ແຕ່ລະຄອບຄົວຕ້ອງສຶກສາອົບຮົມຄຸ້ມຄອງລູກຫຼານ ຫຼື ສະມາຊິກພາຍໃນຄອບຄົວຂອງຕົນ ໃຫ້ມີສະຕິຄວາມຮັບຜິດຊອບຕໍ່ຕົນເອງ ແລະ ສັງຄົມ, ບໍ່ໃຫ້ດື່ມເຫຼົ້າເບຍເກີນຂອບເຂດ, ບໍ່ໃຫ້ໄປມົ້ວສຸມຢາເສບຕິດ, ບໍ່ໃຫ້ໄປເຄື່ອນໄຫວໃນທາງທີ່ບໍ່ດີ, ເຊິ່ງຜິດຕໍ່ຮີດຄອງປະເພນີອັນດີງາມຂອງຊາດ, ຜິດຕໍ່ລະບຽບ. ຕາມສະຖານທີ່ວັດວາອາຮາມ ກໍໃຫ້ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການຫົດສົງພະ, ການຫົດນ້ຳອວຍພອນເຊິ່ງກັນແລະກັນ ຕ້ອງປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດ. ສາມ, ເອົາໃຈໃສ່ການປ້ອງກັນເວນຍາມ, ຕ້ອງຈັດຕັ້ງຄົນເຝົ້າຍາມ ຫຼື ປະຈຳການຢູ່ບັນດາສຳນັກງານ, ຫ້ອງການ, ກົມກອງ, ໂຮງຈັກ, ໂຮງງານ, ຫ້າງຮ້ານ, ເລົ້າສ້າງ, ຂອບເຂດບ້ານທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ໃຫ້ຈັດຕັ້ງກຳລັງອອກກວດກາລາດຕະເວນຕາມເສັ້ນທາງ, ຈຸດພື້ນທີ່ມີຄວາມສ່ຽງທີ່ພວກຄົນບໍ່ດີຈະໄປກໍ່ເຫດ, ເພື່ອມີມາດຕະການສະກັດກັ້ນ ແລະ ແກ້ໄຂຢ່າງທັນການ. ສີ່, ໃຫ້ບັນດາບ້ານປ້ອງກັນຄວາມສະຫງົບກຸ່ມບ້ານ ສົມທົບກັບພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ກວດກາຕິດຕາມຄຸ້ມຄອງຊາຍແດນ, ໂດຍສະເພາະຊາຍແດນຕິດຈອດກັບແມ່ນ້ຳຂອງ, ເພື່ອສະກັດກັ້ນແກ້ໄຂບັນດາປາກົດການຫຍໍ້ທໍ້. ຫ້າ, ໃຫ້ທຸກຄົນເປັນເຈົ້າການເຄົາລົບ ແລະ ປະຕິບັດລະບຽບກົດຈະລາຈອນຢ່າງເຂັ້ມງວດ, ບໍ່ໃຫ້ຂັບຂີ່ລົດໄວເກີນກົດໝາຍໄດ້ກຳນົດ. ຜູ້ຂັບຂີ່ຍານພາຫະນະທັງລົດຈັກລົດໃຫຍ່ ກ່ອນຈະອອກຈາກເຮືອນຕ້ອງກຽມເອກະສານລົດ, ໃບຂັບຂີ່, ໃນນັ້ນ ຜູ້ຂັບຂີ່ລົດຈັກຕ້ອງໄດ້ໃສ່ໝວກກັນກະທົບທັງຜູ້ຂັບລົດ ແລະ ຜູ້ຊ້ອນທ້າຍ. ການໃສ່ໝວກກັນກະທົບຕ້ອງຮັດສາຍຄາດຄາງ ໃຫ້ມີຄວາມຮັບປະກັນເພື່ອປ້ອງກັນຊີວິດຂອງຕົນເອງ. ຫົກ, ບັນດາຫ້າງຮ້ານ, ຮ້ານບັນເທີງ, ຮ້ານຄາຣາໂອເກະ, ເທັກບາ, ຮ້ານອາຫານ, ຮ້ານກິນດື່ມ ຕ້ອງປະຕິບັດຕາມລະບຽບການ ແລະ ກົດໝາຍຢ່າງເຂັ້ມງວດ, ໂດຍສະເພາະແມ່ນຄຳສັ່ງຂໍ້ຕົກລົງແຈ້ງການຂອງອົງການປົກຄອງນະຄອນຫຼວງວຽງຈັນ ເພື່ອຄວບຄຸມສຽງເນືອງນັນ, ສະກັດກັ້ນການມົ້ວສຸມສິ່ງມຶນເມົາທີ່ຜິດຕໍ່ລະບຽບກົດໝາຍ. ສ່ວນຂໍ້ຫ້າມຂອງການຫຼິ້ນບຸນປີໃໝ່ລາວມີຄື: ໜຶ່ງ, ຫ້າມຊື້ຂາຍສິນຄ້າ, ວັດຖຸທີ່ກໍ່ໃຫ້ເກີດສຽງແຕກທຸກປະເພດ, ບໍ່ໃຫ້ຈູດໝາກກະໂພກ, ໂຄມໄຟລອຍຂຶ້ນຟ້າ, ບັ້ງໄຟດອກ, ບັ້ງພຸ, ທາດລະເບີດ, ທາດແຕກ, ທາດເບື່ອເຄມີ, ສານກຳມັນຕະພາບລັງສີ, ວັດຖຸອອກລິດຕໍ່ສຸຂະພາບ ແລະ ຫ້າມມົ້ວສຸມເສບຢາເສບຕິດທຸກປະເພດ ທີ່ເປັນຜົນລົບຕໍ່ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ສອງ, ຫ້າມໃຊ້ພາຫະນະບັນຈຸຖັງນ້ຳ, ຄຸນ້ຳ, ທໍ່ຢາງຕໍ່ຈາກເຮືອນອອກມາຫົດສົງຄົນຢູ່ຕາມເສັ້ນທາງ, ຫ້າມລວມຕົວກັນເປັນກຸ່ມເຕັ້ນຟ້ອນຕາມຖະໜົນ. ຊິ່ງເປັນການກີດຂວາງການສັນຈອນຂອງຍານພາຫະນະ, ມີຄວາມສ່ຽງພາໃຫ້ເກີດອຸບັດຕິເຫດ, ຫ້າມບໍ່ໃຫ້ຜູ້ຊາຍນຸ່ງສິ້ນ, ແມ່ຍິງນຸ່ງໂສ້ງ ຫຼື ນຸ່ງເຄື່ອງໂປ້ເປືອຍເຂົ້າໄປຫົດສົງພະຢູ່ໃນວັດ ແລະ ຫ້າມບໍ່ໃຫ້ມີການແກ້ບາແກ້ບົນຢູ່ໃນວັດໂດຍບໍ່ຖືກຕ້ອງຕາມຮີດຄອງປະເພນີຂອງພຸດທະສາສະໜາຢ່າງເດັດຂາດ. ສາມ, ຫ້າມໃຊ້ນ້ຳເປິເປື້ອນ, ນ້ຳສີ, ນ້ຳປົນກັບພືດທີ່ຄັນຄາຍ, ນ້ຳກ້ອນໃສ່ຖົງຢາງແກວ່ງໃສ່ກັນ. ຫ້າມແມ່ຍິງນຸ່ງເຄື່ອງສັ້ນເຂີນ, ເສື້ອບາງ, ໂປ້ເປືອຍ, ເຊິ່ງເປັນການຍົວະຍວນ, ອາດກໍ່ໃຫ້ເກີດເຫດການບໍ່ດີຕໍ່ຕົນເອງ, ເຊິ່ງບໍ່ຖືກຕ້ອງຕາມຮີດຄອງປະເພນີ. ຫ້າມທ່ຽວຫຼິ້ນແບບລາມົກອະນາຈານ, ຫ້າມຫຼິ້ນການພະນັນທຸກປະເພດ, ຫ້າມອາລະວາດຕີກັນ ຫຼື ການປະພຶດໃດໆທີ່ເປັນການກໍ່ໃຫ້ເກີດຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຢູ່ໃນສັງຄົມ. ສີ່, ຫ້າມລົງຫຼິ້ນນ້ຳຢູ່ຫາດຊາຍນ້ຳຂອງທີ່ບໍ່ໄດ້ຮັບອະນຸຍາດຈາກທາງການ ຫຼື ບ່ອນທີ່ບໍ່ມີເຈົ້າໜ້າທີ່ປ້ອງກັນຮັກສາຄວາມສະຫງົບ, ຄວາມປອດໄພ. ຫ້າ, ເວລາຂັບຂີ່ລົດປະເພດຕ່າງໆ, ຜູ້ຂັບຂີ່ຕ້ອງປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ ເຊັ່ນ ຫ້າມຜູ້ຂັບຂີ່ລົດດື່ມສິ່ງມຶນເມົາ, ຫ້າມຂີ່ລົດເປັນຜຶງເປັນແພ, ຫ້າມແຂ່ງລົດຕາມເສັ້ນທາງ ຫຼື ແລ່ນລົດໄວເກີນກົດໝາຍກຳນົດ, ບໍ່ໃຫ້ຈອດລົດຊະຊາຍ, ຫ້າມຜູ້ໂດຍສານນັ່ງຫົວລົດ, ນັ່ງຫຼັງຄາລົດ, ນັ່ງຂອບກະບະລົດໃນເວລາຂັບຂີ່ໄປຕາມເສັ້ນທາງ ແລະ ຫ້າມລົດບັນທຸກຂົນສົ່ງສິນຄ້າ, ລົດໂດຍສານບັນທຸກເກີນຂອບເຂດທີ່ທາງການກຳນົດ. ຫົກ, ຫ້າມວາງວັດຖຸສິ່ງຂອງ, ໂຕະຕັ້ງເຕັນ, ຕັ້ງບູດຂາຍເຄື່ອງ ຢູ່ຕາມເສັ້ນທາງ, ທາງຟຸດບາດ, ທາງຄົນຍ່າງ. ຫ້າມຈອດລົດຊະຊາຍຕາມແຄມທາງ, ເຊິ່ງເປັນການກີດຂວາງການສັນຈອນ ແລະ ຫ້າມໃຊ້ພາຫະນະແຫ່ຄົບງັນຕາມຖະໜົນຫົນທາງ, ຍົກເວັ້ນຂະບວນແຫ່ພະພຸດທະຮູບທີ່ທາງການອະນຸມັດ. ຜູ້ປົກຄອງຫ້າມປະປ່ອຍໃຫ້ເດັກນ້ອຍຂັບຂີ່ຍານພາຫະນະຢ່າງເດັດຂາດ. ເຈັດ, ຫ້າມເປີດເຄື່ອງສຽງດັງເນືອງນັນເກີນຂອບເຂດ ຢູ່ໃນບ້ານເຮືອນ, ສຳນັກງານ, ອົງການ, ໂຮງຈັກ, ໂຮງງານ, ສະຖານທີ່ສາທາລະນະ. ກຳນົດເວລາການເປີດເຄື່ອງສຽງແມ່ນ 8 ໂມງ 00 ນາທີ ຫາ 23 ໂມງ 00 ນາທີ. ແປດ, ຫ້າມຫົດນ້ຳໃສ່ເຈົ້າໜ້າທີ່ກຳລັງປະຕິບັດໜ້າທີ່ຮັກສາຄວາມເປັນລະບຽບຮຽບຮ້ອຍຢູ່ຕາມສະຖານທີ່ຕ່າງໆ. ພ້ອມນັ້ນ, ຕໍ່ກັບຜູ້ລະເມີດແຈ້ງການສະບັບນີ້, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຍັງອອກມາດຕະການປັບໃໝຄື ໜຶ່ງ, ມາດຕະການຕໍ່ຜູ້ລະເມີດກ່ຽວຂ້ອງກັບບັນຫາໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ. ການຊື້ຂາຍມີໄວ້ໃນຄອບຄອງໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ຈຳນວນ 1 ກິໂລກຣາມລົງມາ ປັບໃໝ 500,000 ກີບ, ພ້ອມທັງຍຶດວັດຖຸຂອງກາງແລ້ວທຳລາຍຖິ້ມຕາມລະບຽບການ. ການຊື້ຂາຍມີໄວ້ໃນຄອບຄອງໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າເກີນ 1 ກິໂລກຣາມຂຶ້ນໄປ ປັບໃໝກິໂລກຣາມລະ 500,000 ກີບ, ພ້ອມທັງຍຶດວັດຖຸຂອງກາງແລ້ວທຳລາຍຖິ້ມຕາມລະບຽບການ. ຜູ້ທີ່ຈູດໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ແມ່ນປັບໃໝແຕ່ 500,000 ກີບ ຫາ 5 ລ້ານກີບ. ສອງ, ມາດຕະການຕໍ່ຜູ້ລະເມີດກ່ຽວຂ້ອງກັບບັນຫາການເປີດເຄື່ອງສຽງເນືອງນັນ. ສຳລັບບຸກຄົນ, ກ່າວເຕືອນເທື່ອທີໜຶ່ງ ແລະ ໃຫ້ຢຸດເຊົາທັນທີ, ກ່າວເຕືອນເທື່ອທີສອງ ສັ່ງໃຫ້ຢຸດເຊົາທັນທີ ພ້ອມທັງປັບໃໝ 500,000 ກີບ ຫາ 3 ລ້ານກີບ. ກ່າວເຕືອນເທື່ອທີສາມ ພ້ອມທັງປັບໃໝ 500,000 ກີບ ຫາ 3 ລ້ານກີບ, ຍຶດເຄື່ອງຂະຫຍາຍສຽງດົນຕີ ແລະ ນຳຕົວຜູ້ເປັນເຈົ້າຂອງຜູ້ລະເມີດ ໄປດຳເນີນຄະດີຕາມລະບຽບການກົດໝາຍໄດ້ກຳນົດ. ສາມ, ສຳລັບນິຕິບຸກຄົນ, ກ່າວເຕືອນເທື່ອທີໜຶ່ງ ແລະ ໃຫ້ຢຸດເຊົາທັນທີ, ກ່າວເຕືອນເທື່ອທີສອງ ສັ່ງໃຫ້ຢຸດເຊົາທັນທີ ແລະ ປັບໃໝ 5 ລ້ານ ຫາ 10 ລ້ານກີບ, ກ່າວເຕືອນເທື່ອທີສາມ ສັ່ງໃຫ້ຢຸດເຊົາທັນທີ ແລະ ປັບໃໝ 5 ລ້ານ ຫາ 10 ລ້ານກີບ, ພ້ອມທັງຍຶດເຄື່ອງຂະຫຍາຍສຽງ, ຖອນໃບອະນຸຍາດດຳເນີນກິດຈະການທຸລະກິດ ແລະ ນຳຕົວຜູ້ເປັນເຈົ້າຂອງກິດຈະການ ຫຼື ຜູ້ກະທຳຜິດ ໄປດຳເນີນຄະດີຕາມລະບຽບການກົດໝາຍໄດ້ກຳນົດ. ສີ່, ອັດຕາການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກ່ຽວກັບການບໍ່ເຂົ້າອອກຕາມດ່ານຊາຍແດນ ແລະ ສະໜາມບິນທີ່ທາງການກຳນົດ. ຄັ້ງທີໜຶ່ງ ຈະຖືກປັບໃໝ 2 ລ້ານກີບຕໍ່ຄົນ, ພ້ອມທັງເຮັດບົດບັນທຶກໄວ້. ຄັ້ງທີສອງ ຈະຖືກປັບໃໝ 3 ລ້ານກີບຕໍ່ຄົນ, ພ້ອມທັງເຮັດບົດບັນທຶກໄວ້. ຄັ້ງທີສາມ ຈະຖືກປັບໃໝ 4 ລ້ານກີບຕໍ່ຄົນ, ພ້ອມທັງເຮັດບົດບັນທຶກໄວ້ ແລະ ຈະຖືກນຳໃຊ້ມາດຕະການອື່ນຕາມແຕ່ລະກໍລະນີ. ຫ້າ, ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ ແມ່ນປະຕິບັດຕາມຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1323/ຈນວ ລົງວັນທີ 21 ທັນວາ 2018 ແລະ ດຳລັດຂອງລັດຖະບານ ສະບັບເລກທີ 568/ລບ ຫຼື ດຳເນີນຄະດີຕາມຂັ້ນຕອນຂອງກົດໝາຍ.